ເມືອງສຸຂຸມາປາຖະກະຖາສອງວັນປະຫວັດສາດສຳຄັນຂອງພັກຂອງຊາດ. ວັນທີ 2 ເມສາ 2025 ນີ້, ການນຳເມືອງສຸຂຸມາ ນຳໂດຍສະຫາຍ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງສຸຂຸມາ ພ້ອມດ້ວຍການນຳພັກລັດຂອງເມືອງ ໄດ້ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ແລະ ວາງກະຕ່າດອກໄມ້ຢູ່ອະນຸສອນສະຖານປະທານໄກສອນ ພົມວິຫານ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ພາຍຫຼັງສຳເລັດພິທີດັ່ງກ່າວແລ້ວ, ກໍໄດ້ສືບຕໍ່ຈັດຕັ້ງປາຖະກະຖາສອງວັນປະຫວັດສາດທີ່ສຳຄັນຂອງພັກຂອງຊາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ 22 ມີນາ ປີ 1955 ຫາ 22 ມີນາ 2025, ວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 79 ປີ ວັນທີ 21 ມີນາ ປີ 1946 ຫາ 21 ມີນາ 2025 ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງ ທ່ານ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງສຸຂຸມາ, ມີສະຫາຍຮອງເລຂາພັກເມືອງ, ບັນດາສະຫາຍໃນຄະນະພັກເມືອງ, ອະດີດພະນັກງານອາວຸໂສບຳນານຫ້ອງການອ້ອມຂ້າງ, ກອງກໍ່ສ້າງຮາກຖານຂອງແຂວງປະຈຳເມືອງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພ້ອມດ້ວຍສະມາຊິກພັກເຂົ້າຮ່ວມ. ໃນພິທີ ສະຫາຍ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງສຸຂຸມາ ກໍໄດ້ໃຫ້ກຽດປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ສະຫາຍ ສະໜານ ສີດາວົງ ຮອງເລຂາພັກເມືອງ ກໍໄດ້ປາຖະກະຖາວັນຄຽດແຄ້ນຂອງປະຊາຊົນລາວນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 79 ປີ, ເຊິ່ງສະຫາຍໄດ້ຍົກໃຫ້ເຫັນຂະບວນວິວັດແຫ່ງການກຳເນີດຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີແຫ່ງການນຳພາຂອງພັກ, ບໍ່ວ່າຈະເປັນໄລຍະຕໍ່ສູ້ກູ້ຊາດ ນັບແຕ່ມື້ສ້າງຕັ້ງພັກ ໃນວັນທີ 22 ມີນາ ປີ 1955 ເປັນຕົ້ນມາ, ພັກເຮົາກໍໄດ້ມີການນຳພາຊີ້ນຳເດັດດ່ຽວ, ມີວິທະຍາສາດ ແລະ ມີຄວາມສະຫຼາດສ່ອງໃສ, ອັນໄດ້ນຳພາປວງຊົນລາວບັນດາເຜົ່າຜູ້ຮັກຊາດ ຕໍ່ສູ້ກັບອິດທິກຳລັງປໍລະປັກທີ່ໂຫດຮ້າຍປ່າເຖື່ອນ. ແຕ່ດ້ວຍຄວາມເສຍສະຫຼະສ່ອງໃສ ແລະ ຄວາມມີພິບໄຫວ, ມີປະຕິພານຂອງພັກ, ບວກກັບນ້ຳໃຈຮັກຊາດອັນດູດດື່ມທີ່ບໍ່ຍອມຈຳນົນຕໍ່ສັດຕູຜູ້ຮຸກຮານຂອງຄົນລາວ ແລະ ການຊ່ວຍເຫຼືອຂອງເພື່ອນມິດສາກົນທີ່ກ້າວໜ້າ, ຈຶ່ງສາມາດນຳພາປວງຊົນປົດປ່ອຍຊາດ ແລະ ປະກາດເອກະລາດປະຊາທິປະໄຕຂອງຕົນຂຶ້ນໃນວັນທີ 2 ທັນວາ ປີ 1975 ຢ່າງສະຫງ່າຜ່າເຜີຍ. ພາຍຫຼັງປົດປ່ອຍຊາດ, ພັກເຮົາກໍໄດ້ນຳພາປວງຊົນລາວ ດຳເນີນການປົວແປງບາດແຜສົງຄາມ ແລະ ປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໄວ້ຢ່າງໝັ້ນຄົງ. ພ້ອມນີ້ກໍຍັງໄດ້ຍົກໃຫ້ເຫັນບາງເນື້ອໃນທີ່ສຳຄັນ, ບັ້ນຮົບປ້ອງກັນຕົວເມືອງທ່າແຂກ ທີ່ບໍ່ພຽງແຕ່ເປັນວັນຄຽດແຄ້ນຂອງປະຊາຊົນລາວຕໍ່ພວກລ່າເມືອງຂຶ້ນທີ່ຮຸກຮານ, ແຕ່ຍັງສະແດງເຖິງຄວາມສາມັກຄີຂອງປະຊາຊົນສອງຊາດລາວຫວຽດນາມ ທີ່ເປັນແວ່ນແຍງອັນເຫຼື້ອມໃສ ນ້ຳໃຈສູ້ຮົບຢ່າງພິລະອາດຫານທີ່ບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນເມືອງທ່າແຂກ ກໍຄືການບັນຊາທີ່ເດັດດ່ຽວໜຽວແໜ້ນຂອງປະທານສຸພານຸວົງ ຜູ້ເປັນບັນຊາການ. ການປາຖະກະຖາສອງວັນປະຫວັດສາດດັ່ງກ່າວນີ້ ເພື່ອເປັນການທົບທວນຄືນມູນເຊື້ອໄຊຊະນະອັນຍິ່ງໃຫຍ່ຂອງການປະຕິວັດ ໂດຍພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ພ້ອມທັງລະນຶກເຖິງຄຸນງາມຄວາມດີ, ນ້ຳໃຈ ແລະ ເສຍສະຫຼະຂອງນັກຮົບປະຕິວັດໃນພາລະກິດຕໍ່ສູ້ກູ້ຊາດໃນເມື່ອກ່ອນ, ເພື່ອເປັນການໂຄສະນາສຶກສາອົບຮົມໃຫ້ພະນັກງານນັກຮົບພາຍໃນກົມກອງຂອງຕົນໄດ້ຮັບຮູ້ເຂົ້າໃຈກ່ຽວກັບປະຫວັດສາດ ແລະ ມູນເຊື້ອການນຳພາຂອງພັກເຮົາ.